ເຮົາມາຕໍ່ຂໍ້ທີ 26 ເນາະ. ຢູ່ໃນຂໍ້ທີ 26 ນີ້ ຄຳຖາມວ່າ ຄົນຜູ້ໜຶ່ງສັງເກດຝາແມັບເຫຼື້ອມ 4 ວິນາທີຕໍ່ມາ ລາວຈຶ່ງໄດ້ຍິນສຽງຟ້າຮ້ອງ. ສະນັ້ນ ນີ້ຄືຕົວເວລາ ເຮົາກໍຈະໄດ້ຕົວ t ເທົ່າກັບ 4 ວິນາທີ. ຖ້າອຸນຫະພູມຂອງອາກາດໃນເວລານັ້ນແມ່ນ 20 ອົງສາ, ຕົວນີ້ກໍຄືຕົວ t ຄືກັນ ແຕ່ເປັນ t ອົງສາເນາະ ຫຼື t ອຸນຫະພູມເທົ່າກັບ 20 ອົງສາເຊ. ຈຸດທີ່ເກີດຝາແມັບເຫຼື້ອມຢູ່ຫ່າງຈາກຄົນຜູ້ນັ້ນເທົ່າໃດເນາະ. ສິ່ງທີ່ເຂົາຕ້ອງການຢູ່ໃນຂໍ້ນີ້ນັ້ນ ຄືຕ້ອງການຫາວ່າຕົວ s ນີ້ເທົ່າກັບເທົ່າໃດ. ນັ້ນກ່ອນອື່ນເຮົາຕ້ອງມາເບິ່ງບ່ອນນີ້ກ່ອນເນາະ. ຢູ່ໃນພາກຂອງສຽງນີ້ ໃນ 4 ວິນາທີນີ້ ໝາຍຄວາມວ່າເປັນ 4 ວິນາທີທີ່ສຽງເຄື່ອນທີ່ທັງໄປ ແລະ ທັງກັບ ເປັນເວລາທັງໝົດ. ສະນັ້ນ ຖ້າສຽງເຄື່ອນທີ່ໄປ ແລະ ກໍກັບ ເວລາ ໄລຍະທາງກໍຈະມີຢູ່ສອງຕອນເນາະ. ສະນັ້ນ ສູດຂໍ້ນີ້ກໍງ່າຍໆ ບໍ່ໄດ້ຍາກເນາະ. ເຮົາກໍຊອກຫາຕົວ s ໄດ້ເລີຍເນາະ. ແຕ່ກ່ອນອື່ນເຮົາທີ່ຈະຊອກຫາ s ນັ້ນ ເຮົາຕ້ອງເບິ່ງຂໍ້ມູນກ່ອນ. ມັນບໍ່ໄດ້ມີຄວາມໄວມາໃຫ້. ສະນັ້ນຕ້ອງໄປຊອກຫາຄວາມໄວຈາກສູດຕົວນີ້ເນາະ. ຄວາມໄວຂອງສຽງທີ່ຜ່ານອາກາດ ກໍຈະມີສູດຄື v ເທົ່າກັບ 331 ຄູນ ບວກໃຫ້ກັບ 0.6 ຄູນໃຫ້ກັບ t ອົງສາເຊ ແບບນີ້ເນາະ. ແລ້ວກໍຈະໄດ້ເປັນ 331 ບວກດ້ວຍ 0.6 ຄູນໃຫ້ກັບ 20 0.6 ຄູນ 20 ນີ້ຈະອອກຢູ່ທີ່ 12 ເນາະ ກໍຈະໄດ້ເປັນຢູ່ 331 ບວກໃຫ້ກັບ 12 ເພາະ 2 6 12 ເປັນ 120 ມີຈຸດຕົວໜຶ່ງ ກໍສູນຢູ່ຫຼັງຈຸດບໍ່ມີຄວາມໝາຍ ກໍເລີຍໄດ້ເປັນ 12 ເນາະ. ສຸດທ້າຍເຮົາໄດ້ຕົວຄວາມໄວຂອງສຽງໃນອາກາດໃນເວລານັ້ນ ຄືເທົ່າກັບ 343 ແມັດຕໍ່ວິນາທີ. ຫຼັງຈາກທີ່ເຮົາໄດ້ຄວາມໄວຕົວນີ້ອອກມາແລ້ວ ເຮົາກໍເຫັນແລ້ວເນາະ ມີຄວາມໄວ ມີເວລາ ຕ້ອງການຫາ s. ຊຶ່ງຢ່າລືມວ່າການເຄື່ອນທີ່ຂອງສຽງນັ້ນເປັນການເຄື່ອນທີ່ຊື່ສະໝ່ຳສະເໝີເນາະ. ເຮົາກໍເລີຍຊອກຫາຕົວ s ໄດ້ຈາກບ່ອນນີ້ນະ ຊອກຫາ s ເທົ່າກັບເທົ່າໃດ? ຈາກ s ຂອງເຮົາ ຫຼືວ່າ v ເທົ່າກັບສອງເທື່ອ s ສ່ວນ t. ສອງເທື່ອ s ນີ້ມາຈາກໃສເນາະ? ເພາະສອງເທື່ອ s ນີ້ຄືໄລຍະທາງທັງໝົດທີ່ສຽງໃຊ້ໃນການເຄື່ອນທີ່ໄປກັບ. ສະນັ້ນເວລານີ້ເຮົາກໍຖອນເອົາຕົວ s ຂອງເຮົາ ກໍຈະເທົ່າກັບຢູ່ v ຄູນໃຫ້ກັບ t ຫານດ້ວຍສອງ ແບບນີ້ເນາະ. ແລະ ເວລານີ້ຕົວ v ຂອງເຮົາຄື 343 ຄູນໃຫ້ກັບຕົວ t ເປັນ 4 ຫານໃຫ້ກັບສອງ. ອັນນີ້ຄິດງ່າຍໆເລີຍເນາະ ເອົາ 4 ຫານ 2 ເຫຼືອ 2 ເອົາ 2 ໄປຄູນໃຫ້ກັບ 434 ກໍຈະໄດ້ຢູ່ 686 ແມັດເນາະ. ນີ້ຄືຕົວໄລຍະທາງ s ສະແດງວ່າຈຸດທີ່ຟ້າເຫຼື້ອມນັ້ນຢູ່ຫ່າງຈາກຄົນຜູ້ນັ້ນໄລຍະ 686 ແມັດເນາະ. ນີ້ກໍຈະຄືຄຳຕອບຂອງຂໍ້ນີ້ເລີຍເນາະ. ສະນັ້ນເຮົາໄປເບິ່ງຕໍ່ຂໍ້ທີ 27 ບາດນີ້. ຂໍ້ທີ 27 ຄຳຖາມວ່າ ສາຍໄຟສອງເສັ້ນຂະໜານກັນ ຫ່າງກັນຢູ່ທີ່ 4 ຊັງຕີແມັດ ແລະ ຍາວຢູ່ທີ່ 1 ແມັດ ເທົ່າກັນ. ສະນັ້ນເຮົາຕ້ອງມາຈຳແນກສອງໂຕນີ້ໃຫ້ມັນໄດ້ເນາະ. ມັນຫ່າງກັນຢູ່ທີ່ 4 ຊັງຕີ ຕົວນັ້ນຄືຕົວ r ເນາະ ເທົ່າກັບ 4 ຊັງຕີ ຕ້ອງແຕກໄປເປັນແມັດເນາະ ເປັນ 4 ຄູນ 10 ກຳລັງລົບ 2 ແມັດ. ແລ້ວຍາວເດ້ ຍາວນັ້ນຄືຕົວ l ເນາະ ເທົ່າກັບ 1 ແມັດພໍດີເນາະ ແລະ ມີກະແສໄຟຟ້າ 2 ອຳເປແລ່ນຜ່ານແຕ່ລະເສັ້ນໃນທິດດຽວກັນ. ຄວາມແຮງດຶງດູດລະຫວ່າງສາຍນຳໄຟຟ້າທັງສອງມີຂະໜາດເທົ່າໃດເນາະ? ນີ້ຄືເຂົາຕ້ອງການຫາຕົວ F ນີ້ວ່າເທົ່າໃດ. ເຊິ່ງ F ໃນທີ່ນີ້ກໍຄືຄວາມແຮງທີ່ເກີດຈາກຖົງໄຟຟ້າເນາະ ຖົງແມ່ເຫຼັກເນາະ ຄວາມແຮງທີ່ເກີດຈາກຖົງແມ່ເຫຼັກ. ເຊິ່ງເຮົາກໍຈະມີກະແສໄຟຟ້າເນາະ ກະແສໄຟຟ້າ ອາຈານລືມຂຽນ I1 ເທົ່າກັບ I2 ເພາະແລ່ນຢູ່ທັງສອງເສັ້ນນີ້ມີຄ່າເທົ່າ ກະແສເທົ່າກັນ ກໍຈະໄດ້ I1 ເທົ່າກັບ I2 ເທົ່າກັບ 2 ອຳເປ. ນັ້ນການຊອກຫາຄວາມແຮງໃນກໍລະນີແບບນີ້ມີແຕ່ສູດດຽວ ຄືເທົ່າກັບ F ເທົ່າກັບໝ່ວຍສູນຄູນໃຫ້ກັບ I1 ຄູນໃຫ້ກັບ I2 ຄູນໃຫ້ກັບຕົວ L ທັງໝົດນີ້ຫານໃຫ້ກັບ 2 ປີ R ແບບນີ້ ແລ້ວກໍແທນຄ່າໃສ່ເລີຍ ເພາະຕ້ອງການຫາຕົວ F ນີ້ນະ. ຕົວໝ່ວຍສູນມີຄ່າຕາຍຕົວຢູ່ທີ່ 4 ປີ ຄູນ 10 ກຳລັງລົບ 7 ຄູນໃຫ້ກັບຕົວ I1 ຄື I1 ກັບ I2 ເທົ່າກັນ ກໍຈະໄດ້ກາຍເປັນ 2 ຄູນ 2 ຄູນໃຫ້ກັບຕົວ L ໄດ້ເປັນ 1 ເອົາຫານໃຫ້ກັບ 2 ປີ R 2 ປີ ຄູນໃຫ້ກັບຕົວ R ຕົວ R ກໍຈະເປັນ 4 ຄູນ 10 ກຳລັງລົບ 2 ນະ. ພະຍາຍາມຄຳນວນຕໍ່ໄປ ຕົວຢູ່ເທິງນີ້ອາຈານກໍຈະຂະຫຍາຍເປັນ 2 ຄູນໃຫ້ກັບ 2 ປີ ຄູນໃຫ້ກັບ 10 ກຳລັງລົບ 2 ຄູນໃຫ້ກັບ 10 ກຳລັງລົບ 5 ແລ້ວກໍຄູນໃຫ້ 4 2 2 4 ຄູນໃຫ້ກັບ 1 ກໍກາຍເປັນ 4 ຄືເກົ່າ. ຢູ່ດ້ານລຸ່ມກໍຈະເປັນ 2 ປີ ຄູນ 4 ຄູນ 10 ກຳລັງລົບ 2 ຕົວນີ້ ສ່ວນນີ້ຄືໄດ້ມາຈາກການແຍກຕົວ 10 ກຳລັງລົບ 7 ນີ້ເນາະ. ບັດນີ້ເຮົາກໍຈະເຫັນແລ້ວເນາະວ່າ ຕົວໃດທີ່ສາມາດຕັດກັນໄດ້ນະ ຄືຕົວນີ້ກັບຕົວນີ້ຕັດກັນໄດ້ແລ້ວ ຕົວນີ້ກັບຕົວນີ້ກໍຈະຕັດກັນໄດ້ແລ້ວ ແລະ ຕົວນີ້ກັບຕົວນີ້ກໍຈະຕັດກັນເບິດໄປເຊັ່ນດຽວກັນ. ສຸດທ້າຍນັ້ນທີ່ເຫຼືອກໍຄື ກໍຈະໄດ້ F ຂອງເຮົາເທົ່າກັບ 2 ຄູນໃຫ້ກັບ 10 ກຳລັງລົບ 5 ນິວຕັນ. ສະແດງວ່ານີ້ຄືຄຳຕອບຂອງຂໍ້ທີ 27. ແລ້ວບັດນີ້ເຮົາໄປເບິ່ງຕໍ່ຂໍ້ທີ 28. ຂໍ້ທີ 28 ນີ້ ຄຳຖາມວ່າແນວນີ້ ກໍສາຍມີສຳປະສິດສະທ້ອນເອງ ກໍສາຍ ສຳປະສິດສະທ້ອນເອງນີ້ຄືຕົວ L ເນາະ ຕົວ L ເທົ່າກັບ 0.04 ເຮນຣີ ເມື່ອມີກະແສໄຟຟ້າ 3 ອຳເປແລ່ນຜ່ານ ນັ້ນກໍຄືຕົວ I ນະ ເທົ່າກັບ 3 ອຳເປ ຈະມີພະລັງງານສະສົມໃນກໍສາຍເທົ່າກັບເທົ່າໃດ? ນີ້ຄືຄຳຖາມທີ່ເຂົາຕ້ອງການວ່າ ພະລັງງານທີ່ສະສົມນັ້ນມີເທົ່າໃດ? ຕົວພະລັງງານນັ້ນຄືຕົວ W. ສະນັ້ນການຫາພະລັງງານຢູ່ພາຍໃນກໍສາຍ ເຮົາກໍຈະຫາໄດ້ຈາກສູດຕົວນີ້ເນາະ W ເທົ່າກັບ 1 ສ່ວນ 2 L I ກຳລັງ 2. ບັດນີ້ເຮົາກໍເທົ່າຕໍ່ໄປ ແທນຄ່າໃສ່ເລີຍເປັນ 1 ສ່ວນ 2 ຄູນໃຫ້ກັບ 0.04 ຄູນໃຫ້ກັບ I ກຳລັງ 2 ກໍເລີຍໄດ້ເປັນ 3 ກຳລັງ 2 ນະ ແລ້ວ 0.04 ຫານ 2 ກໍໄດ້ເປັນ 0.02 ຄູນໃຫ້ກັບ 9 9 ຄູນໃຫ້ກັບ 0.02 ກໍຈະໄດ້ເປັນຢູ່ 0.18 ໜ່ວຍເປັນຢູນ. ສຸດທ້າຍໄດ້ຕົວ W ອອກມາເປັນ 0.18 ຢູນເນາະ. ສຳລັບຂໍ້ນີ້ງ່າຍໆເນາະ ແຕ່ສຳຄັນຄືເຮົາຕ້ອງຈື່ສູດເນາະ ຖ້າບໍ່ຈື່ສູດກໍບໍ່ງ່າຍຄືກັນເນາະ. ສະນັ້ນກໍຈະໝົດສ່ຳນີ້ເນາະ ໄປເບິ່ງຂໍ້ທີ 29. ອັນນີ້ໃນຂໍ້ທີ 29 ນີ້ຈະເປັນພາກຟີຊິກນິວເຄລຍເນາະ ອັນນີ້ຈະເປັນການຂຽນສົມຜົນປະຕິກິລິຍານິວເຄລຍ. ນັ້ນການຂຽນສົມຜົນປະຕິກິລິຍານິວເຄລຍນີ້ ຫຼັກການນັ້ນກໍຄື ຜົນບວກມວນສານກ່ອນຕ້ອງເທົ່າກັບຜົນບວກມວນສານຫຼັງ ແລະ ຜົນບວກຂອງເລກອະຕອມກ່ອນຕ້ອງເທົ່າກັບຜົນບວກຂອງເລກອະຕອມຫຼັງ. ອັນນີ້ຄືຫຼັກການທີ່ເຮົາຈະຕ້ອງຈື່ສອງຂໍ້ເນາະ. ແລະ ມວນສານນີ້ແມ່ນໂຕໃດເນາະ? ເລກອາຕອມເດ້ ແມ່ນໂຕໃດເນາະ. ນ້ອງກໍເຄີຍຮຽນສັນຍະລັກນິວເຄລຍຢູ່ໃນວິຊາເຄມີມາແລ້ວເນາະ. ນີ້ຄືສັນຍະລັກນິວເຄລຍ. ຕົວດ້ານເທິງນີ້ຈະເປັນມວນສານ, ຕົວດ້ານລຸ່ມນີ້ຈະເປັນເລກອາຕອມ. ເຊິ່ງຖ້າເຮົາຮູ້ແບບນີ້ແລ້ວ ມັນກະງ່າຍ ບໍ່ໄດ້ຍາກເລີຍເນາະ. ແລ້ວກໍເບິ່ງເລີຍເນາະ ຄືຢູ່ໃນທີ່ນີ້ເນາະ ຕົວນີ້ມີ 10 ເລກມວນສານ ບໍມີ 10 ແລະ ເຮລີມີ 4 ແລະ ຫຼັງຈາກເກີດດ້ານນີ້ ທາດນີ້ ໜຶ່ງ ແລະ ນີ້ບວກນີ້ເປັນ 14 ບ່ອນນີ້ມັນຕ້ອງເກີດຫຍັງ? ຖ້າເຮົາຍັງບໍ່ຮູ້ສັນຍະລັກ ເຮົາໃສ່ x ແທນກ່ອນ. ແນ່ນອນບ່ອນນີ້ຕ້ອງເປັນ 13 ແລະ ດ້ານລຸ່ມຕ້ອງເປັນ 6. ເຫດຜົນຄືຫຍັງ? ເພາະວ່າຖ້ານ້ອງເອົາ 13 ບວກກັບ 1 ກໍກາຍເປັນ 14 ເທົ່າກັບຕົວນີ້ບວກກັນ. ແລ້ວຖ້ານ້ອງເອົາ 6 ນີ້ບວກກັບເລກ 1 ກໍຈະເທົ່າກັບ 5 ບວກກັບເລກ 2 ຊຶ່ງຕາມຫຼັກການວ່າເລກມວນສານກ່ອນຕ້ອງເທົ່າກັບເລກມວນສານຫຼັງ, ເລກອາຕອມກ່ອນຕ້ອງເທົ່າກັບເລກອາຕອມຫຼັງ. ນີ້ກໍຈະໄດ້ແລ້ວ. ສະແດງວ່າຂໍ້ນີ້ຕົວທີ່ເຮົາໄດ້ຄືຕົວນີ້ ຕົວທີ່ເຮົາຈະເຕີມໃສ່ເນາະ. ແລ້ວຕໍ່ໄປ ຂໍ້ຕໍ່ໄປກໍເຊັ່ນດຽວກັນ ເບິ່ງແບບດຽວກັນເລີຍເນາະ. ເອົາ 23 ບວກໃຫ້ກັບ 4 ນະ, ເອົາ 23 ນີ້ບວກໃຫ້ກັບ 4 ອອກເປັນຢູ່ 27 ແຕ່ເຮົາເຫັນວ່າຢູ່ນີ້ມີ 1 ແລ້ວ ເຮົາຕ້ອງເອົາຫຍັງມາໃສ່ເນາະ? ສະແດງວ່າຕົວນີ້ຕ້ອງເປັນ 26 ນະ. ແລະ ຫຼັງຈາກນັ້ນໄປເບິ່ງຕົວເລກອາຕອມຢູ່ລຸ່ມເນາະ, ດ້ານນີ້ຈະເປັນຢູ່ 11 ບວກ 2 ເປັນ 13 ຢູ່ນີ້ມີ 1 ແລ້ວ, ດ້ານລຸ່ມແນ່ນອນຕ້ອງເປັນ 12. ອັນນີ້ຄືຄ່າທີ່ຕ້ອງເຕີມໃສ່ເນາະ. ແລ້ວຕໍ່ໄປ ຕົວນີ້ບາດນີ້ ຕົວນີ້ເຮົາໃຫ້ດ້ານນີ້ມາ ເຮົາກໍເບິ່ງ ນີ້ບວກນີ້ເປັນ 41 ຢູ່ນີ້ມີ 4 ແລ້ວ ຈະເອົາຫຍັງມາບວກ 4 ຈຶ່ງອອກຢູ່ທີ່ 41 ນັ້ນກໍຄື 37 ໃສ່ 37 ໄວ້ກ່ອນ. ແລ້ວບາດນີ້ເຮົາມາເບິ່ງເລກອາຕອມ, ເລກອາຕອມຢູ່ນີ້ 2 ຢູ່ນີ້ ເບິ່ງຢູ່ດ້ານນີ້ກ່ອນ ນີ້ເປັນ 20 ບວກ 1 ເປັນ 21 ນະ 21 ແລ້ວຊິເອົາຫຍັງມາບວກເລກ 2 ນີ້ເພື່ອໃຫ້ອອກ 21 ນັ້ນກໍຄື 19. ເຊັ່ນເວລານີ້ເຮົາກໍຈະໄດ້ຕົວທີ່ຈະມາເຕີມຢູ່ໃນຂໍ້ນີ້ຄື x 37 ແລະ 19 ແລະ ຕົວນີ້ ຖ້າເຮົາຍັງບໍ່ຮູ້ວ່າທາດນັ້ນຄືທາດຫຍັງ ເຮົາກໍສາມາດໃຊ້ຕົວນີ້ແທນໄປກ່ອນ. ແຕ່ຖ້າເຮົາຮູ້ທາດກໍຕ້ອງໃຊ້ທາດຕົວນັ້ນໃສ່ເນາະ. ນີ້ຄືຂໍ້ທີ 29. ນຳໄປເບິ່ງຂໍ້ທີ 30. ຂໍ້ທີ 30 ນີ້ ກັບຄືນໄປເບິ່ງຢູ່ໃນພາກການເຄື່ອນທີ່ປີ້ນແລ້ວເນາະ. ເຂົາບອກວ່າແຜ່ນໂມນໜຶ່ງມີມວນສານຢູ່ທີ່ 10 ກິໂລກຣາມ, ນັ້ນກໍຄືຕົວ m ເທົ່າກັບ 10 ກິໂລກຣາມ ແລະ ລັດສະໝີ 20 ຊັງຕີ, ນັ້ນກໍຄືຕົວ r ເນາະ ເທົ່າກັບ 20 ຊັງຕີ ເທົ່າກັບ 0.2 ແມັດ. ປີ້ນອ້ອມແກນຜ່ານມວນສານຕັ້ງສາກກັບແຜ່ນໂມນດ້ວຍຄວາມໄວມຸມ 3 ລາດຽນຕໍ່ວິນາທີ. ຄວາມໄວມຸມ 3 ລາດຽນຕໍ່ວິນາທີ. ຈົ່ງຊອກຫາແຮງບິດຂອງແຜ່ນໂມນນີ້, ກຳນົດໃຫ້ I ເທົ່າກັບ ເຮົາໃຫ້ I ເທົ່າກັບ 1 ສ່ວນ 2 mr ກຳລັງ 2. ຂໍ້ນີ້ເບິ່ງນີ້ຄືນເນາະ, ຢູ່ບ່ອນນີ້ເຂົາບອກວ່າຄວາມໄວເນາະ, ແຕ່ນ້ອງໄປເບິ່ງທີ່ຫົວໜ່ວຍຂອງຕົວນີ້, ຫົວໜ່ວຍຂອງຕົວນີ້ຈະເປັນຫົວໜ່ວຍຂອງຕົວນີ້ຈະເປັນຫົວໜ່ວຍຂອງຄວາມເລັ່ງເນາະ, ຈະເປັນຫົວໜ່ວຍຂອງຄວາມເລັ່ງ, ສະແດງວ່າຕົວນີ້ຕ້ອງເປັນເອັບຊິລອນ. ນັ້ນເວລາໃນຂໍ້ນີ້ຕ້ອງການຫາຫຍັງ? ຕ້ອງການຫາແຮງບິດ, ແຮງບິດຄືຕົວນີ້ ທອກເທົ່າກັບເທົ່າໃດ? ຖ້າເປັນແບບນີ້ກໍບໍ່ຍາກເນາະ, ເຮົາກໍຈາກສູດເລີຍ, ທອກເທົ່າກັບ I ເອັບຊິລອນ ນີ້. ແລ້ວບາດນີ້ ຕົວ I ນີ້ເທົ່າກັບເທົ່າໃດ? I ເທົ່າກັບ 1 ສ່ວນ 2 mr ກຳລັງ 2, ເຮົາກໍມາຂະຫຍາຍສູດໜ້ອຍໜຶ່ງກ່ອນ, ເປັນ 1 ສ່ວນ 2 mr ກຳລັງ 2 ຄູນໃຫ້ກັບເອັບຊິລອນ. ໄດ້ແລ້ວ. ບາດນີ້ແທນຄ່າໃສ່ໄປ ຫຼືວ່າຄູນສູດຂຶ້ນໄປກ່ອນເນາະ. ເອົາໜຶ່ງຄູນໃຫ້ກັບ MR ກຳລັງສອງຄູນຕົວ epsilon ກໍຈະໄດ້ MR ກຳລັງສອງຄູນ epsilon ແບບນີ້ ຫານໃຫ້ກັບສອງ ໄດ້ແລ້ວເນາະ. ເຮົາກໍແທນໃສ່ ຕົວມວນສານເທົ່າກັບ 10 ກໍຄູນ 10 ໃສ່ ແລະ ຕົວ R ເທົ່າກັບ 0.2 ກໍເລີຍກາຍເປັນ 0.2 ທັງໝົດຂຶ້ນກຳລັງສອງ ຄູນໃຫ້ກັບຕົວ epsilon ຄືສາມ ຫານດ້ວຍສອງ. ຫຼັງຈາກນັ້ນເຮົາກໍຈະໄດ້ແບບນີ້ ໄດ້ torque ຂອງເຮົາເທົ່າກັບ 10 ຄູນໃຫ້ກັບ ເອົາ 0.2 ຄູນ 0.2 ກໍເລີຍໄດ້ເປັນ 0.04 ຄູນໃຫ້ກັບສາມ ຫານໃຫ້ກັບສອງ. ເອົາຕົວ 10 ຄູນໃຫ້ກັບ 0.4 0.04 ກໍໄດ້ເປັນ 0.4 0.4 ຄູນສາມໄດ້ເປັນ 1.2 ຫານໃຫ້ກັບສອງ ນີ້ເທົ່າກັບຢູ່ 0.6 ນິວຕັນແມັດ. ສຸດທ້າຍເຮົາໄດ້ torque ເທົ່າກັບ 0.6 ເນາະ. ຂໍ້ນີ້ກໍຈະໝົດສ່ຳນີ້ເນາະ.